ເຈົ້າອຸດສ່າຖືເຊືອກມານຳເນາະ. ຫັ້ນແຫຼະ ເຈົ້າລະຊື້ເຊືອກມາຄ້ອງແລ່ນຄັກເດ້. ບາດໜ້າຊິບໍ່ຖື. ເອົາ ບໍ່ແມ່ນດຳເສັ້ນເຫຼື້ອມໆ ບໍ່ຈັກ. ບໍ່ ທາງເທິງມັນເປັນໜັງທ້ອງຂາວໆ ທາງລຸ່ມມັນຊິມີປາຫຍ້າຄາເດ້. ຍັງ ໂຕນັ້ນແຊບໄດ໋. ອັນນີ້ພັດເປົາ ມັນຂຶ້ນຮອດງາມເລີຍເດ້. ເທິງຊໍ່ໄມ້ ອັນນີ້ເປັນແບບຊໍ່ກ້ວຍໄມ້ຫະ. ຮອດເຮືອນພານໃຫຍ່ລະ. ໂອ້ ພັກຜ່ອນກ່ອນທຸກຄົນ ຈັ່ງຊິເດີນທາງກັບບ້ານເນາະ. ຄືວ່າເພື່ອມາຮອດກະ 2 ທຸ່ມກວ່າໆເນາະ. ໂອ້ ຄືວ່າມື້ນີ້ກະເດືອນແຈ້ງນະທຸກຄົນ. ໂອ້ ພະຈັນເກືອບເຕັມດວງເນາະ ມັນຊິເພັງລະເດ້. ແຕ່ວ່າຈຸດເບື້ອງນັ້ນກະຍັງເຫັນຮອຍຟ້າເຫຼື້ອມ ຫຼືວ່າເປັນກະແສຟ້າເຫຼື້ອມຢູ່ເນາະ. ສະບາຍດີທຸກຄົນ ສະບາຍດີຕອນແລງໆເນາະ. ຄືມື້ນີ້ເຮົາກະຊິກັບບ້ານແຫຼະ ຄືວ່າເນາະ. ນີ້ກະເຮົາກະຂົ້ວມາແຕ່ຖ້ຳດ່ານຕາເວັນພຸ້ນນະ ຫຼືວ່າຖ້ຳໄຮເນາະ. ກະຖືວ່າມາຮອດນີ້ກະ 3 ໂມງກວ່າໆເນາະທຸກຄົນ. ກະຖືວ່າບໍ່ໝານເນາະ ການຂົ້ວຂອງເຮົາກະດີ. ຖືວ່າຖ້ຽວນີ້ ໂອ້ ກະບໍ່ຄ່ອຍໝານທຸກຄົນເອີຍ. ໂຊກດີແຕ່ເຮົາມາແລກໆ ທີມງານໝານຖ້າເນາະ ກະພໍໄດ້ຢູ່ໄດ້ກິນ. ຖືວ່າຂົ້ວມາມື້ນີ້ກັບທີມງານ ກະຖືວ່າບໍ່ຄ່ອຍໝານທຸກຄົນ. ມີແຕ່ວ່າຊິພັກຜ່ອນຈັກໜ້ອຍໜຶ່ງເນາະ ເພາະວ່າເຮົາກຳລັງມາຮອດເມື່ອຍໆນະ. ພັກຜ່ອນກິນກາຟົງກາເຟພຸ້ນແຫຼະ. ແລງໆຈັ່ງຊິຍ່າງກັບເນາະ ຊ່ວງ 4 ໂມງພຸ້ນແຫຼະທຸກຄົນເອີຍ ຈັ່ງຊິຍ່າງກັບກັບທີມງານເຮົານີ້ແຫຼະ. ນີ້ທີມງານເຮົາກະກຳລັງນັ່ງພັກຜ່ອນນະເນາະ. ວ່າຈັ່ງໃດ? ກັບບ້ານ ກັບບ້ານແນ່ເນາະ. ຫ້ວຍ ບໍ່ໝານປານໃດເນາະຖ້ຽວນີ້ເນາະ. ບໍ່ແລ້ວ ບໍ່ໄດ້ຈັກໂຕເລີຍ. ໂອ້ ເຈົ້າອຸດສ່າຖືເຊືອກມານຳເນາະ. ຫັ້ນແຫຼະ ເຈົ້າລະຊື້ເຊືອກມາຄ້ອງແລ່ນຄັກເດ້. ບາດໜ້າຊິບໍ່ຖື. ບາງເທື່ອມັນໝານເນາະ. ເອົາ ບໍ່ໝານ. ຖືວ່າຖ້ຽວນີ້ບໍ່ໝານກະບໍ່ເປັນຫຍັງ ເອົາໄວ້ໂອກາດໜ້າຜູ້ໃຫຍ່ເນາະ. ເຮົາມີໂອກາດຫຼາຍເທື່ອຢູ່ດອກ. ເບິ່ງສອງສາມມື້ ສີ່ຫ້າມື້ ຄ່ອຍຂຶ້ນມາໃໝ່ເນາະ. ຈະໄດ້ເພື່ອນຮັກ ບໍ່ໝານກະບໍ່ເປັນຫຍັງເນາະ. ຈະໄດ້ເຮີ້ຍ ເປັນຄືຕາແດງໆ ໄດ້ນອນຢູ່ບໍ່? ໂອ້ ເຮົາຄິດວ່າຢາກກິນ ໄປກິນເຝີນຳໂຕຫັ້ນແຫຼະ. ໂອ້ ຢາກກິນເຝີຖ້ວຍ 300,000. ຊິໄປດີບໍ່ລະ ຊິພາໄປນີ້? ໄປ. ຫ້ວຍ ມັນຂາວເດ້ ເຝີຖ້ວຍ 300,000 ນະ. ຂາວກະຂາວນະ. ໂອ້ ເຮັດຈົນພູນຢູ່. ກັນເຝີ ແມ່ນ້ອງນ້ຳຝົນຊິບໍ່ຮ້າຍບໍ່ລະ? ໂອ້ຍ ແມ່ນ້ອງຝົນລູກສາວເຮົາຫະ. ບໍ່ຮ້າຍດອກ ຄັນວ່າໄປກິນເຝີເສັ້ນດຳ. ຂາວຫຼືດຳດຽວນີ້? ຫ້ວຍ ຂາວຈົນພູນເດ້ນາຍພານ. ບໍ່ແມ່ນຂາວ ບໍ່ແມ່ນດຳເສັ້ນເຫຼື້ອມໆ ບໍ່ຈັກ. ບໍ່ ທາງເທິງມັນເປັນໜັງທ້ອງຂາວໆ ທາງລຸ່ມມັນຊິມີປາຫຍ້າຄາເດ້. ຍັງ ໂຕນັ້ນແຊບໄດ໋. ວ່າຈະພາໄປຢູ່ ກັບທີມງານຊິໄປເນາະ. ບໍ່ເອົາບໍ່ແນວນັ້ນເອີຍ. ໂອ້ຍ ຢ້ານແມ່ນ້ອງມິວຮ້າຍເນາະ. ໂອ້ຍ ຢູ່ເຮືອນເມຍກະເຮັດໃຫ້ກິນຄູ່ມື້. ເອົາ ໂອ້ ນ້ອງໝູນ້ອງໝາກະຄືວ່າເມື່ອຍນະ. ພັກຜ່ອນກ່ອນ ຈັ່ງຍ່າງກັບເນາະ ພານເປົາ. ໂອ້ ຮ້ອນແຮງເວີຍ ຈົນຖອດເສື້ອໃສ່. ຮ້ອນແຫຼະ ມັນຊັກແຫ້ງຕັ້ງແຕ່ວານນີ້. ພາກັນບໍ່ໄດ້ອາບນ້ຳ. ຈັກວ່າເບິດມື້ຕັ້ງແຕ່ໄປພຸ້ນເດ້. ຄວາມເຄັມບໍ່ໃຫ້ເວົ້າເນາະ. ວ້າຍ ຈະໄປຢາກນັ່ງໃກ້ໝູ່ພຸ້ນແຫຼະ. ພັກຜ່ອນກະຖືວ່າສົມມາພາຄວນນະເນາະ. ກະຖືວ່າໄດ້ຫາຍເມື່ອຍໜ້ອຍໜຶ່ງນະ. ຊິວ່າຫາຍເມື່ອຍເລີຍກະບໍ່ວ່າເນາະ ເພາະວ່າເຮົາກະບໍ່ໄດ້ກິນເຂົ້ານະ ກິນເຂົ້າຄາບດຽວພຸ້ນແຫຼະ ຖືວ່າເນາະ. ຄາບຕອນທ່ຽງຫັ້ນແຫຼະ ຄືຕອນເຊົ້າກະປັ້ນໜ້ອຍດຽວ. ຊິເດີນທາງກັບບ້ານນີ້ກະຄືຈຸດປະສົງຫຼັກໆ ກະຄືຊິຂົ້ວນຳທຸກຄົນ. ບາງເທື່ອກະຊິຍ່າງຕາມທາງເນາະ ບາງເທື່ອກະຊິເຂົ້າດົງນຳ. ພ້ອມແລ້ວບໍ່ລະຕູ້ຈອຍ? ໄປໄດ໋ ເມືອໄດ໋ ມັນຊິຄ່ຳບັດນີ້. ເມືອແລ້ວ. ເພື່ອຊິຮອດຫຼັງພູ ເຮົາຍ່າງເມືອ. ຟັງເບິ່ງສີ່ຫ້າວັນແດ່. ມາແທ້ບໍ່ສີ່ຫ້າວັນ? ເອົາ ການປ່ຽນແປງ ແລ້ວກະວ່າພໍໄດ້ຄ່າລົດເມືອລະບາດ. ໂອ້ ມາຫາ ຊຸດນີ້ບໍ່ໄດ້ອີສັງ ເມືອໂຕເປົ່າ. ບໍ່ໄດ້ຄ່ານ້ຳມັນເນາະ ມື້ຊຸດນີ້ເນາະ. ເອົາ ໂອກາດໜ້າ ໂອກາດໜ້າ. ມື້ນີ້ພາພໍ່ໃຫຍ່ຈອຍຍ່າງຕາກແດດກ່ອນ. ໂອ້ ຖືວ່າ 4 ໂມງກະຍັງແດດແຮງເຕີບຢູ່. ເອົາ ສູ້ໆລຸຍໆເດີພໍ່ໃຫຍ່ຈອຍ. ໃສ ມັນຂຶ້ນຮອດໃສເຮີ້ຍ? ຮອດງານ້ອຍບໍ່? ເຈີອີຫຸ້ຍໄລ່ເນາະ. ເຫັນບໍ່? ໄປໆໆ ໄປພຸ້ນ. ໝ່ອງມັນໂກ່ງຫັ້ນບໍ່? ອັນນີ້ພັນເປົາ ມັນຂຶ້ນຮອດງາມເລີຍເດ້ ເທິງຊໍໄມ້ ອັນນີ້ເປັນແບບຊໍກ້ວຍໄມ້ຫະ ໝ່ອງງາມຫະ. ໂອ້ ຂຶ້ນເທິງແລ້ວພຸ້ນ ແລ້ວຊາດ ມັນເລີ່ມບັງລະ. ໂອ້ ແຕ່ຊິຫຼາຍໂຕບັກໃຫຍ່ມາ ຄືວ່າແຫຼະ ອີຫຸ້ຍມັນບໍ່ທັນ ຄັນບັກຫຼາຍຢ້ານເພິ່ນເສັດຢູ່. ເຮົາເຫັນແຕ່ແບບໆ ເຮົາກໍວ່າຢູ່ ເບິ່ງຄືຕີນເພິ່ນປີນຕົ້ນໄມ້ ແມ່ນອີ່ຫຼີ. ເພາະແມງກາກໍບໍ່ໄດ້ຊ້ຳທຸກຄົນເອີຍ. ໂອ້ ອີຫຸ້ຍມັນໄລ່ຂຶ້ນຕົ້ນໄມ້ໃຫຍ່ເນາະ ຄືມັນບໍ່ທັນເນາະ ເພາະວ່າໃນນີ້ມັນກໍຮົກເຕີບນະ ເພາະມັນຢູ່ດົງອາເລົາເນາະ. ແຕ່ຖ້າເປັນບັກຫຼາຍນະ ອາດຊິເສັດໃຫ້ມັນທຸກຄົນເອີຍ. ເອົ້າ ກໍຢ່າມັນເນາະ ເຮັດຈັ່ງໃດຊະ ມັນບໍ່ແມ່ນໂຊກຂອງເຮົາ. ພຸ້ນແຫຼະ ຂົ້ວເມືອຕໍ່ໄປທຸກຄົນ ມາເທື່ອເຮົາມາອີກເນາະ. ເພາະວ່າຕອນອີຫຸ້ຍໄລ່ນະ ເຮົາແນມເຫັນແຕ່ຕີນມັນແບບໆເນາະ ທີແລກເຮົາກໍບໍ່ຄິດວ່າເປັນແມງການະ ພໍແນມຂຶ້ນໄປເທິງພຸ້ນ ມັນປີນຂຶ້ນຮອດເທິງນະ ຊິທັບກໍບໍ່ທັນທຸກຄົນ ມາໃຫ້ພານເປົາທັບເນາະ ເພາະວ່າຕົ້ນໄມ້ມັນກະ ມັນອຸ້ມຫຼາຍທຸກຄົນເອີຍ ມັນເຫັນແຕ່ໜ້ອຍດຽວນະ. ລຽບຮ້ອຍ ແກັບ ໃສ ຢູ່ຕົ້ນໄມ້ໃຫຍ່ພຸ້ນບໍ່? ໂອ້ ນີ້ ລຽນໄປເບື້ອງນັ້ນແລ້ວ ເອົາແມ່ ແມ່ ມັນແນມເຫັນ ເຫັນບໍ່ພັດເທາະ? ມັນແນມງາມມັນນະ ລຽນໄປຂ້າງນັ້ນແຫຼະ ແລ້ວເລີຍ ແລ້ວຂຶ້ນເລີຍ ແລ້ວບໍ່? ໂອ້ ແມງກາຂຶ້ນຕົ້ນໄມ້ໃຫຍ່ໂຕນີ້ ຖືວ່າບໍ່ໄດ້ຊ້ຳທຸກຄົນ. ຄືໂຕນີ້ເຮົາພໍ້ເປັນໂຕທີສອງເນາະ. ໂອ້ ພາດໂອກາດໄປອີກລະ ຄືນ້ອງໝາໄລ່ບໍ່ທັນນະ ມັນຂຶ້ນຕົ້ນໄມ້ກ່ອນເນາະ. ໂອ້ ມັນແລ່ນຂຶ້ນເທິງ ມັນຊິມີຕົ້ນໄມ້ມັນໂກ່ງນະ ມັນຂຶ້ນຊັນເທິງທຸກຄົນ. ໄລ່ໝູພຸ້ນໄດ໋ ໝາກົວ ເຮົາກໍຄິດວ່າມັນໄລ່ໝູໄດ໋ ເອື້ອເອື້ອຢູ່ຫັ້ນ. ໂອ້ ໄປ ຍ່າງຕໍ່ເຮົາບາດນີ້. ພໍ້ແລ່ນສອງໂຕກໍບໍ່ໄດ້ທຸກຄົນເນາະ ຄືວ່າມັນກໍອອກດີຢູ່ນະ ໃນດົງອາເລົານີ້ເນາະ. ເຮົາກໍບິດແລ້ວດົງອາເລົານີ້ ນີ້ມາຮອດດ່ານຍົນນະ ໄປແຫຼະ ໄປລຸ້ນທາງໜ້າພຸ້ນຕໍ່ທຸກຄົນເອີຍ ເພາະວ່າເຮົາກໍຍັງມີເວລາຢູ່ນະ ເພາະວ່າແດດມັນລົງນີ້ ຄືຊ່ວງແລງນີ້ ເພື່ອມັນຂຶ້ນຖ້ຳ ຫຼືວ່າຂຶ້ນໂກນນີ້ ປະມານ 6 ໂມງແລງພຸ້ນທຸກຄົນ. ໄປຫາລຸ້ນແຖວ ແລະ ທາງເມືອດົງໜອງອຽນພຸ້ນນີ້. ຄົນຊິໄປຫັ້ນ ບໍ່ໄດ້ມີລູກມີເມຍ ໄປແບບຕາມໃຈ. ໄດ້ເນາະແນວນີ້. ແຕ່ວ່າເຮົາໄປລະມີແນວຂອງແນວຄາ ມັນຈັກຍາກເລີຍ. ຍາກ ຍາກ. ທາງໂຕນີ້ຄືວ່າທາງເດີນນີ້ລຳບາກເຕີບເດ້ ເຫັນບໍ່ແນວນີ້. ແຕ່ວ່າຄົນໂສດລະ ເຮົາໄປໄດ້ຕາມໃຈໄດ້. ໄປຍ່າງ ຍ່າງຕູ້ຈ່ອຍ. ໂອ້ຍ ຄ່ຳລະ ພໍ້ແລ່ນກໍບໍ່ໝານລະວ່າ. ໂອ້ ຈັກຈັ່ງໃດມື້ນີ້ ຄືວ່າບໍ່ຄັກລະ ຮະ. ສະແດງວ່າມີຄົນເອົາໄປແລ້ວ. ເອົາໃບຕອງຫັ້ນແຫຼະ. ເປັນຈັ່ງໃດ ເຢັນຄັກບໍ່? 30 ຈອກຍັງບໍ່ອີ່ມດອກແນວ ນີ້. ໂອ້ຍ ຈອກນ້ອຍເນາະ ແຕ່ວ່ານ້ຳສະອາດ. ເອົາ ໄກໄປໄກມາ ພໍໄດ້ແວ່ກິນໃນນີ້ແຫຼະ ພໍໄດ້ມີແຮງຍ່າງເຮົາ. ໂອ້ ຈັກຈອກ ຄືມັນພໍ 10 ຈອກແລ້ວບໍ່? ຍັງບໍ່ທັນເຄິ່ງເລີຍນີ້. ໂອ້ຍ ເອົາໄດ້ ເອົາ ເອົາ ປ່ຽນກັນເຂົ້າ. ກິນນ້ຳເຢັນກ່ອນຈັກບາດ. ໂອ້ ເຢັນຄັກດີ. ຮະ ບໍ່ໄດ້ມີແຮງຍ່າງຕໍ່. ໂອ້ຍ ກິນໄວ້ໃນທ້ອນ ກິນນ້ຳກໍສະແມ່ນລີລາເນາະ. ໂອ້ ຍ່າງເມື່ອຍໆນີ້ ກິນໃບບໍ່ໄດ້ເດີ ຢ່າມັນອອກຄື ຄ່ອຍກິນເນາະ. ກິນນ້ຳແລ້ວກໍລຸຍຕໍ່ເດີທຸກຄົນ ເພາະວ່າຂ້ຽວເມືອແລ້ວເນາະ ມັນຊິຄ່ຳນຳທາງນະ. ນີ້ກໍຄືຊິ 5 ໂມງກວ່າໆ. ນີ້ສະແດງວ່າຈຸດນີ້ກໍມີຄົນພັກ. ເຄື່ອງຂອງສຳພາລະເຂົາຍັງຢູ່ນະນີ້ ເຂົາຄືຊິອອກໄປຫາຂົວເນາະ. ມີຮ້ານນ້ອຍເຂົາພ້ອມທຸກຄົນ ຄືຊິຂອງຊາວບ້ານເຂົາແດ່ເນາະ. ພໍ່ໃຫຍ່ຈ່ອຍ ຮອດແມ່ນ້ຳສາຍໂຫດແລ້ວ. ເດ້ ແນວເຂົາຕຳນີ້ພະ. ສົງໄສເຄື່ອງເຂົາເຈົ້າບໍ່ທັນເມືອ. ນີ້ເຂົາຕຳ. ເປັນຫຍັງຄືບໍ່ໄປກິນນ້ຳແດ່? ກິນແລ້ວ. ກິນນ້ຳເຈົ້າຖືມາຫັ້ນບໍ່? ຫ້ວຍນີ້. ໂອ້ ວ່າຊິເຈົ້າໄປກິນນ້ຳຄຳນ້ຳເຢັນພຸ້ນ. ຂອງບ້ານໃດລະ? ສົງໄສຂອງຄຳເຕີຍແຫຼະ ເຂົາຂຶ້ນມາຫາກິນ. ມາຈັກຄົນ? ຈັກວ່າແຫຼະ ຢ້ານເຂົາພັກຢູ່ນີ້ ຢ້ານເຂົາໄປຫາກິນ ເຮົາບໍ່ພໍ້ເຂົາ. ບໍ່ຮູ້ຄືກັນ ບໍ່ພໍ້ເຂົາ ເຫັນແຕ່ເຄື່ອງເຂົາ. ໝິນປ່າຫວາ? ໂອ້ ຕູ້ຈ່ອຍກໍສາວເປັນສາວເລີຍ. ເອົ້າ ນີ້ຫົວກໍຮອດລົງໜອງອຽນ ຖືວ່າຄ່ຳເຕີບລະ. ໂອ້ຍ ນົບຫຍັງ ນົບນ້ຳບໍ່? ຍ່າງຄ່ອນໆແລ້ວ. ໄປ ລຸຍ. ເຮົາກໍມາຮອດຫຼັງພູແລ້ວທຸກຄົນ. ໂອ້ ເພື່ອຊິຮອດເນາະ ຖືວ່າຈົນຄ່ຳຈົນມືດນະ. ໂອ້ ເມື່ອຍທຸກຄົນເອີຍ ເພາະວ່າເຮົາຍ່າງມານີ້ກໍຖືວ່າກໍບໍ່ຄ່ອຍໄດ້ພັກຜ່ອນເນາະ ເພາະວ່າຂົ້ວແມງກາກມາຕາມທາງກໍຖືວ່າບໍ່ໝານທຸກຄົນ. ເຫັນສອງແຕ້ມຄືວ່າເນາະ ກໍບໍ່ໝານພໍແຕ້ມ. ຕອນນີ້ກໍທຸ່ມ 1 ແລ້ວທຸກຄົນເອີຍ ນີ້ກຳລັງທຸ່ມ 1 ເນາະ. ມີແຕ່ວ່າໝູ່ເຮົາຊິພັກຜ່ອນຈັກໜ້ອຍໜຶ່ງນະ ຈັ່ງຊິເດີນທາງລົງກັບບ້ານຕໍ່ ເພື່ອຮອດເຮືອນຕົວເອງກໍຄືຊິເດິກຊິເດີນແຫຼະທຸກຄົນເນາະ. ສ່ວນທີມງານເຮົາກໍມາຮອດກໍພາກັນເຊັກເລີຍນະ ຈະວ່າເຊັກຫາຜູ້ສາວ ຫຼືວ່າເຊັກຫາເມຍ ຫຼືວ່າເຊັກອີ່ຫຍັງ ລຽງໜ້າກັນເປັນແຖວ. ໂຊເຟຍ ໂອ້ ໝໍໂຊເຟຍຄືຊິເມື່ອຍແຮງ. ສ່ວນຕູ້ຈ່ອຍເຮົາກໍຊິປາບໍ່ໄດ້ ກໍຄືຢາສູບ. ເຮົາໂຄສະນາເນາະ. ໂອ້ ເຮັດຈັ່ງໃດ ງຸ້ມມືດເມືອແລ້ວເຮົາມື້ນີ້. ກຳລັງຮອດຫຼັງພູ. ໃຄດອກ 9 ໂມງກວ່າແລ້ວ ມາຮອດຫຼັງພູແລ້ວເນາະ. ພັກຜ່ອນຈັກໜ້ອຍໜຶ່ງຈັ່ງລົງ. ຮະ? ພັກຜ່ອນຈັກໜ້ອຍໜຶ່ງຈັ່ງລົງ. ຄົບໜ້າຄົບຕາທີມງານເຮົາ. ແຕ່ວ່າມາທ່ຽວນີ້ກໍ ໂອ້ ທຸກຄົນເອີຍ ຂາກັບກໍບໍ່ໝານເນາະ ຄືເຫັນແຫຼະ ວ່າຊິໃຫ້ມັນໝານກໍບໍ່ໝານ. ແຕ່ວ່າງວດນີ້ກໍເປັນງວດຂອງທີມງານເຮົາທີ່ບໍ່ໝານນະ ເພາະວ່າແຕ່ລະເທື່ອເຮົາລົງກໍຖືວ່າເນາະ ໄດ້ອາຫານປ່າຕິດໄມ້ຕິດມືກັບບ້ານຫັ້ນແຫຼະທຸກຄົນ ພາຄອບຄົວເນາະ. ເອົ້າ ບໍ່ໝານກໍບໍ່ເປັນຫຍັງ ທ່ຽວນີ້ກໍນີ້ ທ່ຽວໜ້າເອົາໃໝ່ທຸກຄົນເນາະ. ບໍ່ໝານທ່ຽວນີ້ ທ່ຽວໜ້າກໍບໍ່ແນ່ແຫຼະ ເທື່ອເຮົາກໍອາດຊິໝານ ເພາະວ່າເຮົາຫາແຕ່ລະເທື່ອກໍບໍ່ຄ່ອຍພາດທຸກຄົນ ຖືວ່າກໍທຳມະດາເນາະ ຫາ 10 ເທື່ອ 20 ເທື່ອກໍພາດເທື່ອໜຶ່ງ ກໍມັນເປັນເລື່ອງປົກກະຕິທຸກຄົນ. ເດີນທາງກັບບ້ານຕໍ່ທຸກຄົນ ພັກຜ່ອນປະມານເຄິ່ງຊົ່ວໂມງເນາະ 30 ນາທີ ພໍໄດ້ມີເຫື່ອມີແຮງຍ່າງ. ຖືວ່າຍ່າງກາງຄືນນີ້ກະຊິລຳບາກໜ້ອຍໜຶ່ງທຸກຄົນເນາະ ມັນກະຍັງໄຄນະ ຍາມນີ້ມັນເປັນຍາມແລ້ງເນາະ ຄືວ່າມັນບໍ່ທັນຝົນຕົກ ທາງບໍ່ທັນມື່ນທັນເປື້ອນປານໃດທຸກຄົນ ມັນກະຊິຍ່າງງ່າຍແດ່ເນາະ. ແຕ່ໄປຊ່ວງຍາມຝົນນີ້ ໂອ້ ຄືວ່າລຳບາກເນາະ ເຮົາໄປກາງຄືນແນວນີ້ກະນີ້ ບໍ່ແມ່ນຫຍັງດອກ ຢ້ານມື່ນໄຄຫີນ ເພາະວ່າທາງລົງພູມັນຊັນເດ້ ຫີນກະຫຼາຍເນາະ. ໂອ້ ທີມງານເຮົາກະຍ່າງກ່ອນນະ. ພໍ່ໃຫຍ່ຈ່ອຍຄືຊິລົງໄປຮອດເຄິ່ງທາງນະ ເພາະວ່າລາວລົງໄປກ່ອນນະ ລາວວ່າລາວຢາກລົງຮອດລຸ່ມໄວໆເນາະ. ລົງມາກ່ອນບໍ່? ຮະ? ເປັນຈັ່ງໃດຄືລົງມາກ່ອນ? ມາຫາ M100 ບໍ່? ເຫັນບໍ່ລະ M100 ຫາ? ຮະ? ເຫັນບໍ່ລະ M100 ຫາ? ໃສ່ເບຍໃສ່. ໂອ້ຍ ສອງໝ່ອງ. ສາມາດຊິເຫັນ M100 ເຫ່ຍແຕ່ຂາຂຶ້ນ ພໍ່ໃຫຍ່ຈ່ອຍລາວຫຼົບມາຫານະ ລາວຄິດວ່າມັນເຫ່ຍຢູ່ລຸ່ມເນາະ. ປານນີ້ເຂົາເກັບກິນແລ້ວປານນີ້. ແຮງແດ່ບໍ່ ລົງມາຮອດລຸ່ມນະ? ຮະ? ລົງມາຮອດລຸ່ມລະມີແຮງແດ່ເນາະ. ມີແຮງ ລົງມາລຸ່ມແລ້ວ ເຖິງຊິເມື່ອຍກໍຍ່າງທາງພຽງເນາະ. ມັນກໍໄຄກວ່າ. ໄປໆ ຍັງອີກບໍ່ໄກກໍຮອດເຮືອນພານໃຫຍ່. 10 ໂມງພຸ້ນແລ້ວ. ສູ້ໆ ຕູ້ຈ້ອຍເຮົາ. ໂອ້ ລົງມາຮອດລຸ່ມລະ. ໂອ້ ໝາກໍພໍໝາ ອັນທີ່ເຫົ່າແມ່ນໝາເຂົານະ ບໍ່ແມ່ນໝາເຮົາເນາະ. ເຫົ່າໝາເຫົ່ານີ້. ໂອ້ ຈະເລີນຫູຈະເລີນຕາແດ່ທຸກຄົນເອີຍ. ໄດ້ມາພໍ້ໄຟຜອກໄຟຟ້າລະ. ໄປຍ່າງຍ່າງສູ່ ໃກ້ຊິຮອດຈຸດໝາຍປາຍທາງເຮົາລະ. ຮອດເຮືອນພານໃຫຍ່ລະ. ເທື່ອວ່າກໍເມື່ອຍຫຼາຍເຕີບ. ເຮັດແນວໃດໃຫ້ພານໃຫຍ່ນອນບໍ່ໄດ້? ໂອ້ຍ ຈັ່ງໃດ ແຄ່ແນ່ລະບໍ່ ມາຮອດລຸ່ມລະ. ຮອດເຮືອນຫຼາຍຊາຍລະເນາະ. ມີແຮງແລ້ວ ມີແຮງເນາະ. ຂີ່ລົດໄຖເມືອກັບພານທອງບໍ່? ຮະ? ຂີ່ລົດໄຖເມືອກັບພານທອງບໍ່ບາດນີ້? ໃຜ? ເຈົ້າຫາ. ເອີ ຂີ່ລົດໄຖເມືອ. ມາຮອດເຮືອນພານໃຫຍ່ລະ. ໂອ້ ພັກຜ່ອນກ່ອນທຸກຄົນ ຈັ່ງຊິເດີນທາງກັບບ້ານເນາະ. ຄືວ່າເພື່ອມາຮອດກະ 2 ທຸ່ມກວ່າໆນະ. ໂອ້ ຄືວ່າມື້ນີ້ກະເດືອນແຈ້ງນະທຸກຄົນ. ໂອ້ ພະຈັນເກືອບເຕັມດວງເນາະ ມັນຊິເພັງລະເດ້. ແຕ່ວ່າຈຸດເບື້ອງນັ້ນກະຍັງເຫັນຮອຍຟ້າເຫຼື້ອມ ຫຼືວ່າເປັນກະແສຟ້າເຫຼື້ອມຢູ່ເນາະ. ແຕ່ວ່າຝົນກະຍັງບໍ່ທັນຕົກຈັກເທື່ອນະ. ຄືຕົກຢູ່ພູວານນີ້ກະຖືວ່າແຫ້ງເຕີບເນາະ. ແຕ່ລົງມາຮອດລຸ່ມນີ້ຖືວ່າບໍ່ມີຝົນພຸ້ນ. ຫົນທາງ ຫຼືວ່າຂີ້ດິນຍັງແຫ້ງຄັກນະ ແຫ້ງເຄິ່ງໆເລີຍ. ຟ້າກະຍັງຖືວ່າເຫຼື້ອມແຮງເນາະ. ຈັກຍາມໃດເພິ່ນຊິຕົກ. ຖ້າເພິ່ນຕົກ ເຮົາກະຊິມີໂອກາດໄດ້ຂຶ້ນຂົວແດນຢູ່ທຸກຄົນ. ໄປ ຂີ່ລົດໄຖເນາະເຈົ້າເນາະ. ສົ່ງຕູ້ຈ້ອຍຂຶ້ນລົດໄຖກ່ອນທຸກຄົນເນາະ. ຂີ່ລົດຈັກມັນກະຄ່ຳກາງຄືນ ມັນທາງມັນຍາກແດ່ ໃຫ້ເພິ່ນຂີ່ລົດໄຖ ມັນຈັ່ງແບບວ່າຂີ່ລົດໃຫຍ່ແຫຼະ ມັນໄຄແນ່ເນາະ. ມັນຈັ່ງຊິບໍ່ຕົນຂອງຕົນຂຸມ ຢ້ານເຮົາຕົກລົດຕົກລາງ. ໄປ ໄປ ຂີ່ລົດໄຖເຖົ້າ ພໍ່ໃຫຍ່ຈ້ອຍເຮົາ. ໄປ ເດີນທາງປອດໄພເດີ. ບອກກັນເອງ ເມືອນຳກັນແຫຼະ ຕ່າງຄົນຕ່າງຂີ່ລົດ ແຕ່ຂີ່ຄົນລະຄັນ. ໄປ ໄປ. ຂ້ອຍຊິອອກນຳຫຼັງ ເຈົ້າອອກກ່ອນ. ພໍ່ໃຫຍ່ຈ້ອຍກະຂີ່ລົດໄຖເມືອທຸກຄົນເນາະ. ທີແລກລາວວ່າຊິຂີ່ນຳເຮົານະ ແຕ່ວ່າທາງມັນເປັນຂຸມເປັນຫຼຸມເປັນນູນເນາະ ຢ້ານລາວຕົກລົດຈັກທຸກຄົນ ເພາະມັນຄ່ຳກາງຄືນເນາະ. ກະເລີຍໃຫ້ລາວຂີ່ນຳພານທອງນະ ຂີ່ລົດໄຖມັນກະຊິສະດວກເນາະ ເພາະວ່າລົດໃຫຍ່ມັນກະໄດ້ນັ່ງສະບາຍແດ່ທຸກຄົນ. ແຕ່ວ່າພານເປົານີ້ຄືຂີ່ລົດຈັກນຳເຮົາເນາະ ເພາະວ່າລົດຈັກເຮົາຄັນດຽວເລີຍທຸກຄົນ. ຄືເຫັນແຫຼະເນາະ ເຮົາມາຄົນດຽວ ເຮົາຂີ່ລົດຈັກມາຄັນດຽວນະ. ຕອນຂຶ້ນໝູ່ເພິ່ນມານຳຫຼັງ ເພິ່ນຂີ່ລົດໄຖມາເນາະ. ແຕ່ວ່າພານເປົາຂີ່ລົດຈັກເມືອນຳເຮົາບາດນີ້. ເອົ້າ ມາຮອດນີ້ກະບໍ່ມີຫຍັງຫຼາຍທຸກຄົນເອີຍ ເຮົາຊິປິດຄລິບໄວ້ພຽງເທົ່ານີ້ເນາະ. ພໍ້ກັນໃໝ່ຄລິບໜ້າທຸກຄົນ.